ອີຫຍັງເຈົ້າ ຜູ້ບ່າວມາເຮືອນຍາມໃດ ໄລ່ແມ່ລົງເຮືອນຍາມນັ້ນ. ບໍ່ໄລ່ແນວໃດ ອັນນັ້ນ ຜູ້ບ່າວຂ້ອຍມາຍາມໃດ ຜູ້ບ່າວນອນນຳຂ້ອຍ ເພິ່ນເວົ້າວ່າຂ້ອຍໆໃນລູກເຮືອນມັນສະເທືອນ ເພິ່ນເວົ້າວ່າໃນນັ້ນເຮືອນມັນສັ່ນ ເພິ່ນເວົ້າ ຂ້ອຍກໍໃຫ້ເພິ່ນລົງກະລາງພຸ້ນແຫຼະ. ເຂົາວ່າເຫັນຢູ່ກະລາງແຕ່ຄ່ຳຈົນສອດແຈ້ງ ບໍ່ໄດ້ຂຶ້ນເຮືອນ. ກໍຂ້ອຍນອນກັບຜູ້ບ່າວຂ້ອຍຕັ້ງແຕ່ຫົວຄ່ຳຈົນຮອດແຈ້ງ ເຈົ້າຊິເຮັດໃຫ້ຂ້ອຍເຮັດແນວໃດ? ຊື່ແນວໃດລະຜູ້ບ່າວເຈົ້າ? ໂອ້ ຊື່ຜູ້ບ່າວຂ້ອຍຫະ? ແມ່ນ. ອັນນັ້ນຊື່ເບີດ ຊື່ຫຼິ້ນເພິ່ນນະຊື່ເບີດ ຊື່ເຂົາຮຽນຫັ້ນ ທ້າວໂງ່ນຫີນຕີນລະເບີດ ຊື່ເພິ່ນ. ແນວໃດເຂົາຄືມາຫາເຈົ້າຄູ່ມື້? ອັນນັ້ນບໍ່ຈັກເດ້ ເພິ່ນເວົ້າ ອັນນັ້ນຂ້ອຍ ອັນນັ້ນມາຫາເຈົ້າຄູ່ຄືນນີ້ ເພິ່ນເວົ້າວ່າຂ້ອຍ ເພິ່ນມັກຂ້ອຍ ເພິ່ນວ່າເຈົ້ານີ້ຄັກ ເພິ່ນເວົ້າ ຄືແບບໄດ້ນອນນຳແລ້ວຄືຕິດໃຈ ເພິ່ນເວົ້າໃຫ້ຂ້ອຍມາຄູ່ຄືນເດີ ເພິ່ນເວົ້າ ອັນນັ້ນເດ້ ເພິ່ນເວົ້າທັງຟິດທັງຫອມ ເພິ່ນວ່າຈະແມ່ນວ່າຕິດໃຈແຮງ ເພິ່ນວ່າ ອັນນັ້ນນີ້ ຕັ້ງແຕ່ຂ້ອຍໃສ່ອັນນີ້ ອັນນັ້ນຂ້ອຍໃສ່ເຈວນີ້ ເຈວ 14 ແລ້ວກະອັນນັ້ນຊາ ອັນນັ້ນຊາຂອງແມ່ໃໝ່ M9 ນີ້ ເຂົາວ່າ ອູ້ ທ້າວໂງ່ນຫີນຕີນລະເບີດມາຫາຂ້ອຍຄູ່ຄືນ ເຂົາວ່າ ອູ້ ຄັກໆໆ ເຂົາວ່າ ແຕ່ວ່າເຂົາວ່າຊິເຊົາໃສ່ແລ້ວພັກແດ່ ຂ້ອຍເມື່ອຍຂ້ອຍ. ກູຄັກເນາະ ສາກກັບບ່ວງເຈົ້າ. ໂອ້ ສາກກັບບ່ວງນີ້ ແມ່ນ. ເອົາ ກູຕັ້ງແຕ່ສະໄໝດຶກດຳບັນ ຜູ້ໃດມາວ່າ 100 ກວ່າປີແລ້ວນີ້. ຊິເຮັດຫຍັງນີ້? ຕຳຕີນໄດ້. ເທື່ອໜ້າເຈົ້າຢ່າໄລ່ນ້າສາວຂຶ້ນລົງເຮືອນອີກເດີ ຖ້າພວກເຈົ້າຢາກເຮັດກັນ ໄປເຮັດຢູ່ກະລາງເອງພຸ້ນ. ໂອ້ ກໍໄດ້ແລ້ວ ຂ້ອຍຊິວ່າ.